ປາຫຍັງ ປາຄໍກັງເນາະ. ຄໍກັງ. ໂອ້ ຂຶ້ນມາແຕ່ນ້ຳເຊ. ມັນຖືກຫຍັງວະ? ບໍ່ຖືກຫຍັງເລີຍ. ບໍ່ ອັນເຮັດໄດ້ຈັ່ງໃດປານັ້ນນະ? ໃສ່ເບັດບໍ່? ແມ່ນຫຍັງລາວວ່າ ວ່າພໍ່ ລາວວ່າເຮັດໄດ້ຈັ່ງໃດປາ ລາວວ່າ. ຂອງລາວວ່າແນວໃດພໍ່? ສາປາ. ອັດຮ່ອງ ອັດຮ່ອງ ອັດຫຍັງ ອັດຄອງນ້ຳໄຫຼ ແລ້ວກະສະເອົາ ສະນ້ຳອອກ ໃຫ້ນ້ຳແຫ້ງ ແລ້ວກໍຈຶ່ງເອົາປາ. ເອົາ ສະບາຍດີ ສະຫວັດດີຕອນບ່າຍ. ຕອນນີ້ບ່າວລາວເດີນທາງມາຮອດໝູ່ບ້ານວັງແຍງ ເຂດຊົນນະບົດອີກແຫ່ງໜຶ່ງຂອງເມືອງເຊໂປນ ແຂວງສະຫວັນນະເຂດເນາະ, ເປັນໝູ່ບ້ານປ່າ ບ້ານດົງ ບ້ານດອຍ. ຈະພາທຸກຄົນເລາະຊົມເບິ່ງວິຖີຊີວິດໃນຍາມບ່າຍ. ຕອນນີ້ບ່າຍ 2 ໂມງປາຍ 3 ໂມງນີ້ແຫຼະ. ພໍດີອາກາດກຳລັງເຈີດຈ້າເນາະ, ອາກາດກໍຮ້ອນໆ ມື້ນີ້ນະ, ແສງແດດເຈີດຈ້າ ອາກາດຮ້ອນໆເລີຍ. ພາທຸກຄົນເລາະເບິ່ງບັນຍາກາດວິຖີຊີວິດຂອງຊາວບ້ານໃນຍາມກາງເວັນ. ເຮັດຫຍັງ? ເບິ່ງລາຍມື. ໂອ້ ອັນນີ້ຕົ້ນມະພ້າວເດ້ນີ້, ກະຕໍຕົ້ນມະພ້າວ. ຄັກອັນເລີຍ. ເປັນໝູ່ບ້ານທີ່ມີພູຜາປ່າດົງອ້ອມຮອບ. ເບິ່ງໄໝ ເຫັນອັນ ມີແຕ່ພູແຕ່ຜາອ້ອມຮອບ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບະລູ. ອາຊີບຫຼັກຂອງຊາວບ້ານກໍຄືການເຮັດສວນ ເຮັດໄຮ່ ປູກແຂມ ປູກໄມ້ວິກ. ສ່ວນຫຼາຍໄດ້ເຮືອນແປ້ນ ສ່ວນຫຼາຍນະ ພາກັນໄດ້ເຮືອນແປ້ນແຊວໆ ແລ້ວໄດ້ ເພາະວ່າເພິ່ນຂາຍແຂມ. ບ່ອນນີ້ກຳລັງເກັບໄມ້ພອຍ. ສະບາຍດີພໍ່ແມ່. ໂດຍ ໄດ້ຫຼາຍການແລ້ວເນາະ. ຂາຍໃນລູກ. ໂດຍ ການເທົ່າໃດແລ້ວດຽວນີ້ແມ່? ການ 15. ການໜຶ່ງ 15. 15 ຂາຍຢູ່ນີ້ບໍ່ ຫຼືວ່າໄປຂາຍຢູ່ເຊໂປນ? ຂາຍເຊໂປນເດ. ອໍ ຂາຍຫຼາຍ. ຂາຍຫຼາຍ 10 20 ການແນ່ລູກເອີຍ. 10 20 ການກໍ 15 ພັນ ການໜຶ່ງ. ອໍ ຄັນເຂົາເອົາຫຼາຍເປັນພັນ ການ 15 ຄືກັນບໍ່? ຄືກັນ ບໍ່ໄດ້ຂາຍຫຼາຍ. ອໍ ເອົາເດ້ ການມັນເດ້ ໃສ່ໄມ້ການມັນນະ ຄັນມັນນະ. ການເຕົາເດ້. ອາຫຼວງນີ້ນະ. ອາຫຼວງເບິດ. ຍັງບໍ່ໄດ້ໃຊ້ບໍ່ ອາຫຼວງນະ? ອໍ ບໍ່ມີ. ບໍ່ແລ້ວກ່ອນບໍ່? ຍັງບໍ່ໄດ້ແລ້ວ. ໂດຍ ຍາມນີ້ມີແຕ່ເຮັດແຫຼະ ຍາມນີ້ເນາະ. ເຮັດ. ຍາມໜາວລະໄປເກັບ. ໄປເອົາຢູ່ພູ. ເອົາຢູ່ພູ. ໂດຍ ປູກເອງບໍ່ແມ່ ຫຼືເອົາທຳມະຊາດນີ້? ປູກເອີຍ ລູກເອີຍ. ອໍ ທຳມະຊາດລະໝົດແລ້ວເນາະ. ໝົດແລ້ວ ໝົດກິນ. ຫຼາຍຄົນເອົາ. ໂດຍ ໂດຍ ຂອບໃຈແມ່ເດີ. ແຕ່ແມ່ລົກເຮັດຄືອັນ ສິນຄ້າໃນຊ່ວງໜ້າແລ້ງເນາະພໍ່ເນາະ. ລະດູແລ້ງ ແລ້ວເຂົ້າໄຮ່ແລ້ວຫຍັງ ແລ້ວກໍມາເຮັດໄມ້ຟອຍນີ້. ແມ່ນ. ຈົນໄດ້ເຮືອນແປ້ນເນາະ ຫຼາຍຄົນກໍເນາະ. ໄດ້ກໍແນວນັ້ນເລີຍ. ຂາຍແຂມຂາຍໄມ້ຟອຍຈົນໄດ້ເຮືອນແປ້ນ. ທຳມະດາເລີຍ. ໂດຍ ເຮືອນແປ້ນຄັກແລ້ວບັດນີ້ ໃນໜ້າຖາວອນ. ບັນຍາກາດໝູ່ບ້ານ. ດຽວເຮົາຈະພາທຸກຄົນເລາະເບິ່ງວິຖີຊີວິດຂອງຊາວບ້ານ ມາທາງນີ້ອີກບັດນີ້. ຕົ້ນໄມ້ຮົ່ມເຢັນຄັກເດ້ ກາງໝູ່ບ້ານ. ກິນຫຍັງອ້າຍ? ເອົາເລີຍ ແຊບໆ. ແຖວນີ້ກໍຕົ້ນໄມ້ຫຼາຍໆ ຮົ່ມເຢັນຂະໜາດເລີຍ. ເປັນໝູ່ບ້ານມີໄຟຟ້າເຂົ້າມາເຖິງແລ້ວເດ້. ຊາວບ້ານບາງຄົນກໍຕຳເຂົ້າດ້ວຍຄົກມື, ບາງຄົນກໍຊື້ໂຮງສີນ້ອຍມາສີເຂົ້າ. ປ້າໂທ້ ຮົ່ມເຢັນຄັກອີ່ຫຼີບ່ອນນີ້. ກຳລັງເຮັດເນາະແມ່ເນາະ. ສະບາຍດີ. ໂດຍ ເປັນສາຍຍາວໆເລີຍເນາະແມ່ເນາະ ກຽມໄວ້. ອັນນີ້ຍາວໆເສັ້ນໜຶ່ງນີ້ພໍດີໄດ້ກາດໜຶ່ງເລີຍບໍ່? ໂດຍ. ໂອ້ ເຮັດໃຫ້ມັນໄດ້ກາດໜຶ່ງແລ້ວເນາະ ຄິດໄລ່ພໍດີເລີຍ. ໂດຍ. ມື້ໜຶ່ງນີ້ຕັ້ງໃຈເຮັດນີ້ໄດ້ຈັກການແມ່? ໂອ້ຍ ໄດ້ 10 ອັນລູກ. ໂດຍ. 10 ການ. ໂດຍ ບໍ່ໄຫວປານໃດເນາະ. ບໍ່ໄຫວເອີຍ. ຜູ້ໜຸ່ມຜູ້ນ້ອຍເສີບໄດ້ຮອດເປັນ 20 ໄດ້ບາງຄົນບໍ່? ໄດ້ເອີຍ. ຕົວນີ້ເນາະ ຊ່ຳນີ້ນີ້ການເທົ່າໃດຊ່ຳນີ້ແມ່? 15. 15 ຄືກັນເນາະ. ອໍ ພໍດີກວາດເນາະ. ຄັກເດ້ພີ່ນ້ອງເອີຍ ວັດຖຸດິບຈາກທຳມະຊາດ ມີແຕ່ໂຕນີ້ແລ້ວ ຊື້ເອົາແຕ່ໃນເມືອງເນາະ. ໂຕນີ້ເຂົາຂາຍໂຄງໜຶ່ງ ເຂົາຂາຍເປັນໂລບໍ່? ຂາຍເປັນ ເປັນໂຄງ. ເປັນໂຄງເນາະ. ໂຄງໜຶ່ງຫຼາຍປານໃດແມ່? 170,000. 170,000 ກີບ. ໂດຍ. ບາດນີ້ 170,000 ກີບນີ້ ເຮົາມາເຮັດນີ້ໄດ້ປະມານຈັກອັນ? ຄັນໂຄງໃຫຍ່ຊິໄດ້ 300. ໄດ້ 300. ໂຄງນ້ອຍເດ້? ໂຄງນ້ອຍຄືມີແຕ່ 250 270. ອໍ 200. ໂຕ 170,000 ເນາະ. ໂຕ 170,000 ຊິໄດ້ ຄັນ 2 ໂລເຕັມໄດ້ກະ 2 ໂລເຕັມ. 300. 300 ການ. ໂດຍ. ຄັນບໍ່ຮອດ 2 ໂລ ໂລ 5 ກຳ ໂລ 7 ກຳ ມີແຕ່ 250 270. ອໍ ໂດຍ ກະກຳໄລບໍ່ໄດ້ຫຼາຍປານໃດເນາະ. ຫຼາຍປານໃດລູກ. ແມ່ພອຍນີ້ຊິເຮັດເອງ ເອົາມາຊື້ ໂດຍ ແຕ່ແຄມນີ້ໄປຍາກເອົາ. ອາໄສເອົາປະລິມານຫຼາຍເນາະ. ອາໄສເຮົາເຮັດໄດ້ຫຼາຍເນາະ ເຮົາເຮັດໄດ້ຫຼາຍລະຂາຍຕະຫຼອດ. ໄດ້ຂາຍຕະຫຼອດ. ໂອ້ຍ ໄດ້ເອົາປີນີ້ ປີໜ້າຈຶ່ງໄດ້ຂາຍລະ ປີນີ້ມີແຕ່ຖັກ. ຄວາມໝາຍວ່າເອົາຫຼາຍໆນະ. ເອີ ເອົາ ປີນີ້ເຮົາເກັບຫຼາຍໆມາແລ້ວກໍ ຫຼາຍ ຫຼາຍໄດ້ ເຮັດເປັນຫຼາຍໆການ ເກັບມາໄວ້ຫຼາຍ ເຮັດຫຼາຍໆການ ແລ້ວກໍຂາຍເທື່ອລະພັນ ເທື່ອລະ 500 300 ແບບນັ້ນ. 300 400 ເທົ່ານັ້ນ. ໂດຍ ການ 15 15 ຂາຍເທື່ອລະລ້ານປາຍ 2 ລ້ານ 3 ລ້ານ. ເທົ່ານັ້ນ. ມາຂາຍລັດກໍແພງອະ ໄດ້ຫຍັງບໍ່ຮູ້ ໄປຂາຍ ໄປສົ່ງຮອດສະຫວັນພຸ້ນບໍ່ ບາງເທື່ອນະ? ເອີ ບາງເທື່ອຮອດສະຫວັນເລີຍ. ອໍ ສະຫວັນເຊໂນພຸ້ນ. ໂດຍ. ຄັນບໍ່ຫຼາຍຊິຂາຍແຖວເຊໂປນ ພີນ ສີດຳ. ຊ່ຳ 300 ນີ້ ຊ່ຳ 300 400 ນີ້ຂາຍເຊໂປນນີ້. ເອີ. ຄັນໄປສົ່ງສະຫວັນຕ້ອງຮອດເທົ່າໃດຈັ່ງສົ່ງ? 500 600. 500 600 ຂຶ້ນໄປ. ສົມມຸດ 500 ນີ້ເທົ່າໃດເຂົາເອົາຄ່າລົດໄປສະຫວັນ? ໂອ້ຍ ດຽວນີ້ແພງນະລູກ. ແພງບໍ່? ມັດໜຶ່ງ 50. ໄລ່ເປັນມັດເລີຍ. ໄລ່ເປັນມັດ. ມັດໜຶ່ງ 50,000. ແຕ່ເຮົາໄປແຕ່ກ່ອນກໍບໍ່ແພງ 30 ຫຼື 20,000. ອໍ ດຽວນີ້ ດຽວນີ້ຂຶ້ນລາຄາແລ້ວເນາະ. ຂຶ້ນລາຄາລະມັນຂຶ້ນຫັ້ນ. ໂດຍ. ມັດໜຶ່ງ 50 ເຂົາໄປຂາຍແມ່ພອຍນີ້ເລື່ອງຊິລຳບາກ. ໂດຍ. ແດດແຮງໆ ແດດແຮງຍາມນີ້ເນາະ. ຊ່ຳຜິງໄຟ ໄປຕາມທາງຊ່ຳຜິງໄຟພີ່ນ້ອງ. ອີ່ຫຼີແຫຼະ. ມາລັດຂີ່ລົດມາເມື່ອກີ້ນີ້ກໍ ໂອ້ ໂທ້ ຊ່ຳຂີ່ລົດກາຍກອງໄຟເຂົາຈູດ. ໂອ້ ຊ່ຳນັ້ນເນາະ. ອາກາດຮ້ອນແຮງ. ໂດຍ ຂອບໃຈແມ່ເດີ. ໂດຍ ໂດຍ ຂອບໃຈລູກ. ຢູ່ດີມີແຮງ ໝານໆ ໄປທາງນີ້. ໂອ້ ຍັງຢູ່ທໍ່ນ້ຳມັນນີ້ເນາະແມ່ ທໍ່ນ້ຳມັນແຕ່ປາງສົງຄາມ. ຕົວນີ້ໄຟຟ້າດັບແລ້ວ ຕຳຢູ່ນີ້ແລ້ວເນາະ ເຂົ້າເນາະ. ເອີ ຕຳໝົດ. ໂດຍ ໄຟຟ້າມາຊິເອົາ. ອິນເຕີເນັດມືຖືຖືວ່າໄດ້ຢູ່ເດ້ ບັດໄດ້ບັດບໍ່ເດ້ພີ່ນ້ອງເອີຍ. ໂອ້ ຢູ່ລຸ່ມນີ້ບໍ່ໄດ້ ດຽວນີ້ບໍ່ໄດ້ແລ້ວນີ້. ສະບາຍດີ. ສະບາຍດີ. ວ້າວ ຈັກກາດລະແມ່ ໄດ້ຫຼາຍແລ້ວບໍ່ມື້ນີ້? ໄດ້. ອໍ ງາມໆເລີຍເນາະ. ກຳລັງເຮັດແມ່ຟອຍ. ປ້າ ແມ່ບໍ່ຮ້ອນບໍ່? ຄືນັ່ງໃກ້ແດດແທ້ແມ່. ຮ້ອນເອີຍ. ຄືບໍ່ຍ້າຍໄປຢູ່ ຮ້ອນເອີຍ ເອີ ລູກເອີຍ. ຄືບໍ່ຍ້າຍໄປຢູ່ທາງຫຼັງພຸ້ນ ມັນຮົ່ມ. ຮົ່ມແປະເອີຍ ຕະ ຊ່ຳທຸກຍາກນີ້. ໂດຍ ເຮັດຢູ່ຫຼັງນະ ຮົ່ມໆນະ. ຮົ່ມໄດ້ຮົ່ມແປະເອີຍ ລູກເອີຍ. ຮົ່ມບໍ່ຮົ່ມຢ່າເນາະ. ຊ່ວຍຮົ່ມຊິບໍ່ໄດ້ຫຼາຍ. ໂດຍ ຂອບໃຈແມ່ເດີ. ໄປເລາະຫຼິ້ນບັດນີ້ ນີ້ແຫຼະ ຜະລິດຕະພັນສິນຄ້າຫຼັກຂອງຊາວບ້ານໃນຊ່ວງໜ້າແລ້ງ. ເຮືອນນີ້ຍັງຍາວຂຶ້ນໄປເທິງເດ້ ເຮືອນຊານບ້ານຊ່ອງຫຼາຍ ຫຼາຍຫຼັງນະ ຢູ່ເທິງພູນະ ຍັງມີດິນທີ່ວ່າສາມາດປຸກເຮືອນໄດ້ຢູ່ຫຼາຍຫຼັງຢູ່ແຖວເທິງ ຍັງກວ້າງ. ເຈົ້າໜ້າຊິພາທຸກຄົນເລາະຂຶ້ນທາງເທິງອີກ. ກົກໄມ້ຫຼາຍ ໄຄແນ່ເຢັນເນາະ ແມ່ເນາະ. ໄຟຟ້າດັບແລ້ວເພິ່ນກໍຕຳຢູ່ນີ້ເຂົ້າບາດນີ້ ໄຟຟ້າມາກໍສຽວ. ປາກກ້ວຍ ອັນນີ້ໄຂ່ມົດແດງເນາະ. ໄຂ່ມົດແດງ. ອໍ ໄດ້ແລ້ວ ຂອບໃຈ. ຕາກມັນແຫ້ງເລີຍເນາະ ໄຂ່ມົດແດງເນາະແມ່ເນາະ. ຍ່າງມາທາງນີ້ບາດນີ້. ໂອ້ ນີ້ເດ້ ເພິ່ນເຮັດເປັນມັດເປັນມັດເລີຍເດ້. ນີ້ ກຽມເອົາໄປສົ່ງລູກຄ້າເລີຍນີ້. ສຳເລັດຮຽບຮ້ອຍ ປະມານ 40 50 ການພຸ້ນແຫຼະນີ້. 30 ເນາະ. ໂອ້ ສາມາດແນມເຫັນນ້ຳເຊໄດ້ຢູ່ນີ້ ລຳນ້ຳເຊບັງຫຽງ ຄັກເລີຍ. ອັນນີ້ເລົ້າເຂົ້າເພິ່ນເດ້ ບ່ອນໄວ້ເຂົ້າ. ປ້າ ງົວມັນຄືຢູ່ໃນຄອກນີ້ຕະຫຼອດເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ. ຕອນນີ້ເວລາບ່າຍ 3 ໂມງ. ງົວນີ້ຢູ່ໃນຄອກຕະຫຼອດເລີຍ. ຕົ້ນໄມ້ກິນໝາກເພິ່ນປູກຫຼາຍໃນໝູ່ບ້ານອັນນີ້ ວ່າເຢັນຄັກຂະໜາດເລີຍ. ເຂົ້າຮົ່ມແລ້ວເຢັນຈ້ອຍໆ ຄັນອອກໄປທົ່ມກໍຮ້ອນ ຫົວຊິແຕກ. ເຮົາຍ່າງຂຶ້ນພູຕອນນີ້. ໂອ້ ຄົກຕຳເຂົ້າເພິ່ນ. ໂອ້ ຍັງຕຳຢູ່ເດ້ ເລີ່ມມາມາບຢູ່ເດ້. ທາງຫຼັງກໍເປັນໂຊກເປັນເຫວລົງ ແລ້ວກໍຟາກນັ້ນກໍເປັນຫົວພູ. ເຮົາຈະຍ່າງຂຶ້ນ. ມັນເປັນຕາມ່ວນນະ ເວລາເຮົາອອກມາ ວິດຈາກບ້ານຈາກຊ່ອງເຮົາ ແລ້ວມາເຫັນວິຖີແຖວຊົນນະບົດນີ້ເປັນແບບນີ້ນະ ນ້ອງເອີຍ. ເຫັນຄວາມເປັນດັ້ງເດີມ ຄວາມເປັນທຳມະຊາດຂອງຊາວບ້ານເນາະ ຂອງຄົນໃນທ້ອງຖິ່ນ. ນີ້ ໂອ້ ບັນຍາກາດຄັກເລີຍທຸກຄົນເອີຍ.